ນີ້ຂ້ອຍບໍ່ທັນໄດ້ສ້ອມແປງເດ້. ໂດຍ ໂດຍ ນີ້ເຂົາອັນນັ້ນ ອັນນີ້ ນີ້ແຫຼະຫົວ ແດນນີ້ເນາະພໍ່. ເອີ ນີ້ແຫຼະແດນ ຫຼັກແດນ ຫຼັກແດນ ຫຼັກແດນນີ້ເຂົາອະນາໄມຄູ່ປີຄູ່ປີນະ ລູກຂ້ອຍນະ ບໍ່ມີກາແຟນີ້ ກາແຟເກົ່າແຫຼະ ແຕ່ວ່າເກົ່າແລ້ວນີ້ກາແຟ. ໂດຍ ໂດຍ ກາແຟ 3 ປີແລ້ວ ເຮົາຢູ່ກ່ອນນະ ເຮົາຈຶ່ງຖາງ ມັນ ໄປໂພນຫັ້ນເດ້ ກາແຟເກົ່າ. ເອີ ກາແຟເກົ່າ ໄດ້ບໍ່ 20 ປີພໍ່? ໂອ້ຍ ມັນກໍໄດ້ແຫຼະ ເຈົ້າຄິດເບິ່ງອັນປີ 1967. ໂອ້ 67 ເຂົາເພິ່ນເກີດຊັ້ນບໍ່? ເອີ 67 ນີ້ເຮົາມານີ້ ເຮົາຖາງ ອັນນີ້ເຮົາມາຢູ່ນີ້ ບັດນີ້ 18 19 80. ລູກເພິ່ນເກີດຊ້ຳ ລູກໄດ້ຍັງ 31 ປີ. ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກເດີ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຊິໄປເຄຍເລື່ອງ ລູກເອົາໄວ້ຢູ່ໃນຫັ້ນ. ເອີ ແລ້ວເຮົາໄປເອົາເດີ. ຂອບໃຈຫຼາຍໆ. ພາກັນມາແຕ່ໃສນະ? ມາຫາງົວ. ງົວ. ໄປພີ່ນ້ອງເອີຍ ໄປໆ ລູກ ຍ່າງກ່ອນ ຕັ້ງໃຈຍ່າງແດ່. ເອົາ ໂອເຄ ພີ່ນ້ອງເອີຍ ດຽວໄປເບິ່ງໄປຊົມນຳກັນເລື່ອງຕົ້ນກາເຟ ພີ່ນ້ອງເອີຍເນາະ. ເພິ່ນຈະວ່າຈັ່ງໃດ ຊິວ່າແນວໃດເນາະ ຂໍກັນນີ້ແຫຼະ ເພາະວ່າຕົ້ນກາເຟເພິ່ນກະ ມັນປູກຍາກແຫຼະພີ່ນ້ອງເອີຍເນາະ. ຈັກປີນ້ອງສາລີ ເພິ່ນຊິໄດ້ກົກກາເຟນີ້? 10 ປີບໍ່ ບໍ່ຮູ້ຄືກັນ. ຮະ? 10 ປາຍປີ. 10 ປາຍປີ. ເອີ ບໍ່ຮູ້ປານໃດ ເພາະວ່າບໍ່ເຄີຍປູກ. ອ້າວ ບໍ່ໄດ້ປູກບໍ່ຊຸມເຈົ້ານະ? ບໍ່ ບໍ່ມີດິນ. ບໍ່ມີດິນ. ໂດຍ ປູກກາເຟນີ້ຕັ້ງແຕ່ຂ້ອຍຍັງບໍ່ເກີດ. ໄປ ໄປ ແດດຮ້ອນອ້າວເນາະ. ອາຍຸ 77 ປີ 78 ປີ. ຍັງແຂງແຮງຢູ່. ສະບາຍດີເດີພໍ່ເດີ. ຊ່ຳນີ້ແຫຼະ ກໍວຽກເຂົາກໍຍັງດຶງໃຫ້ເຮົາເຮັດ ແຕ່ວ່າເຮົາບໍ່ເຮັດນະ ເມື່ອຍແລ້ວມອບໃຫ້ເຂົາເຈົ້າ. ເອີ ເຮັດເຖົ້າໆແລ້ວ ຫຼາຍສະໄໝແລ້ວເດ້. ອາຫານຈັບກ້ອງກັນມາກັນໄໝ? ສະບາຍດີ ສະບາຍດີເດີພີ່ນ້ອງເດີ. ສະບາຍດີພໍ່. ໃຫ້ບໍ່ເຈັບມາຢືນຄຸຍນຳກັນມາ. ເອີ ຈັບໃຫ້ມັນເຫັນຄັກໆເດີ ໃຫ້ມັນທ່ຽງໆເດີ. ຍັງມາອີກກໍໄດ້ລູກ. ໂອເຄ ມັນຈະແຫຼດ. ໂອເຄ ໂອເຄ ສາລີມາຢູ່ນີ້ກໍໄດ້. ເອີ ຫຍັບມາພີ້ນີ້ ນະ ຢືນກາງນີ້ລະ. ເອີ ໃຊ່ລະບ່າວ ຕູ້ລາວເຫັນເຈົ້າໄປເບິ່ງລະບໍ່ກີ້ນີ້? ເອີ ກໍເຫັນແລ້ວ ບໍ່ເບິ່ງກໍຍັງກໍໄດ້. ເອີ ຊິແລ້ວລູກຫຼານກໍມັນ ກະມັງແຫຼະ ມັນຜິດມັນພາດນີ້ແລ້ວ ກໍເລີຍຈຶ່ງມາອັນ ເວົ້າຂໍໂທດນຳພໍ່ຕູ້ຊະທີ່ເຮັດ. ໂດຍ ມັນຖືກແລ້ວເດ້ຊັ້ນນະ. ມັນແຕ່ຕອນແລກຫັ້ນວ່າຊິບັ້ນຢາກໃຫ້ມັນລົງທາງພຸ້ນ ແຕ່ເພິ່ນພັດບໍ່ໄປຊະທາງນັ້ນກໍໄດ້. ໄມ້ເນາະ ມັນຂອງເບົາ ນັ້ນຫຼີກລ່ຽງບໍ່ໄດ້ ແຕ່ ນີ້ແຫຼະເຂດອັນນີ້ ນີ້ເຂດຂອງດິນເພິ່ນ ເພິ່ນອັນນັ້ນເດ້ ດິນເພິ່ນ ອັນນັ້ນເພິ່ນຊື້ນະ. ໂດຍ ເຈົ້າຊື້ໃຫ້ເພິ່ນ. ເຈົ້າ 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 ນີ້ແຫຼະເຂດມັນ. ເອີ ມາພີ້ນະ ມາ ນີ້ຂ້ອຍບໍ່ທັນໄດ້ສ້ອມແປງເດ້. ໂດຍ ໂດຍ ນີ້ເຂົາອັນນັ້ນ ອັນນີ້ ນີ້ແຫຼະຫົວ ແດນນີ້ເນາະພໍ່. ເອີ ນີ້ແຫຼະແດນ ຫຼັກແດນ ຫຼັກແດນ ຫຼັກແດນນີ້ເຂົາອະນາໄມຄູ່ປີຄູ່ປີນະ ລູກຂ້ອຍນະ ບໍ່ມີກາແຟນີ້ ກາແຟເກົ່າແຫຼະ ແຕ່ວ່າເກົ່າແລ້ວນີ້ກາແຟ. ໂດຍ ໂດຍ ກາແຟ 3 ປີແລ້ວ ເຮົາຢູ່ກ່ອນນະ ເຮົາຈຶ່ງຖາງ. ມັນ ໄປໂພນຫັ້ນເດ້ ກາແຟເກົ່າ. ກາແຟເກົ່າ ໄດ້ບໍ່ 20 ປີພໍ່? ໂອ້ຍ ມັນກໍໄດ້ແຫຼະ ເຈົ້າຄິດເບິ່ງ ອັນປີ 1967 ໂອ້ 67 ຂອງເພິ່ນເກີດຊັ້ນບໍ່? 67 ນີ້ເຮົາມານີ້ ເຮົາຖາງ ອັນນີ້ເຮົາມາຢູ່ນີ້ ບັດນີ້ 18 19 80 ລູກເພິ່ນເກີດຊ້ຳ ລູກໄດ້ຍັງ 31 ປີ 1967 ລົບ 30 ປາຍ 2025 ແຕ່ວ່າອະນາໄມອັນນີ້ມີແຕ່ນີ້ແຫຼະ ກົກມັນນະ ບໍ່ແມ່ນຄືແຕ່ກີ້ນະ 58 ປີ ແມ່ນຍັງ 58 ປີ ມັນຍັງ 1967 ຍັງໜຸ່ມມັນແຕ່ກີ້ອັນນະ ແຕ່ລາວຍັງໜຸ່ມ ປູກມື້ນີ້ນະ ລູກຂ້ອຍກໍດຽວນີ້ໄດ້ລູກໄດ້ຫຼານແລ້ວ 50 ປາຍປີພຸ້ນເດ້ຂ້ອຍນີ້ 58 ປີ ອັນກາເຟນີ້ນະ ກາເຟເຮົາ ທົນອີ່ຫຼີ ເທົ່າໃດເຈົ້າວ່າ ແຕ່ຮັກສາຂອງແນວຕິດບ້ານນະ ຕັດມັນກໍປົງ ຫັ້ນເດ້ ຕັດປົງໃໝ່ ດິນຫັ້ນເດ້ ໂຕຄັນນານີ້ ໂອ້ ໂອ້ ໂຕລຸ່ມນັ້ນກໍແມ່ນດິນພໍ່ເນາະ ດິນເຮົາຢູ່ນີ້ ຢູ່ລຸ່ມມັນ ຢູ່ບ່ອນແປ້ນໆຂອງເຂົາ ໂອ້ ຄັກແທ້ມືກ້ອງຂ້ອຍ ແຕ່ວ່າເຮົາບໍ່ໄດ້ເຮັດ ເຂົາເຈົ້າເຮັດນີ້ ໂຕນີ້ເລີຍຍາກນີ້ ອັນນີ້ແລ້ວເລີຍເດ້ນີ້ ໂດຍ ໂດຍ ໄປເຂົ້າຮົ່ມພຸ້ນແຫຼະໄປ ຢູ່ນຳມັນຮ້ອນເດ້ ໃຫ້ພວກລູກຫຼານ ໂຕນີ້ຊິຮົ່ມ ຈັ່ງຊີ້ເລື່ອງບັນຫາວຽກ ບໍ່ວ່າໂຕນີ້ ພວກລູກຫຼານອັນນີ້ກະເທີນເດ້ ກໍບໍ່ໄດ້ຮ້າຍໄດ້ຄຽດໃດ ໂດຍ ກໍມາສະເໜີນຳຫຼັງ ອັນເດ້ ເພິ່ນຈະພາດ ໂດຍ ໂດຍ ເພາະວ່າເຮົາບໍ່ໄດ້ທີ່ໃດ ແຕ່ວ່າໂຕນີ້ມັນມີໃບຕາດິນເຮົາຄັກແນ່ເດ້ ໂດຍ ນັບແຕ່ຄັນສັກ ຮອດຄັນເຈົ້າໜ້າທີ່ນີ້ຍັງມີນີ້ ດິນເຂົາເອົາເສຍເດ້ ເຮົາເສຍກໍໄດ້ ເຈົ້າ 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 ຕອນນັ້ນຫັ້ນເດ້ ແຕ່ວ່າຕອນນີ້ມັນໜ້ອຍໜຶ່ງ ແບບລັກສະນະມັນຍາກ ເຮົານີ້ ເຮົາບໍ່ຢາກເວົ້າລູກຫຼານ ຖືກແລ້ວລູກຫຼານນັບມາພັດທະນາດຽວນີ້ໄດ໋ ພັດທະນາໃຫ້ຄົນທຸກຄົນຈົນດຽວນີ້ນະ ເຈົ້າ ແຕ່ວ່າຄົນບ້ານເຮົານີ້ກໍຢາກພັດທະນາໃຫ້ເຂົາເຈົ້າຫັ້ນ ມີແຕ່ຊຸກຍູ້ເຂົາເຈົ້າ ແຕ່ເຂົາເຈົ້າມັນບໍ່ມີບ່ອນເຮັດນະ ໂດຍ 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 ແຕ່ວ່າດິນໂຕນີ້ບໍ່ແມ່ນວ່າດິນແຕ່ໃໝ່ໆ ໂຕນີ້ ເຮົາເວົ້າຄວາມຊື່ເດ້ ດິນເກົ່າແລ້ວນີ້ ນີ້ເຂົາຖາງນີ້ກໍຂໍນຳເຮົາ ດິນໂຕນີ້ເຂົາບໍ່ທັນໄດ້ປູກ ແຕ່ກີ້ກາແຟຄືກັນເດ້ ເຂົາປູກເດ້ ດຽວນີ້ບັດລູກຫຼານເພິ່ນປູກອັນນັ້ນມັນ ເຂົາຖາງມັນເດ້ ປູກມັນເນາະ ເຂົາປູກມັນແລ້ວເຂົາຖາງຖິ້ມກາແຟ ໂດຍ ແນວນັ້ນ ແຕ່ວ່າໂຕນີ້ນີ້ກໍບໍ່ຕິດອກ ອັນນີ້ຄັນເວົ້າເລື່ອງແມ່ຍິງແມ່ຍ່ານີ້ ຄືພວກທ່ານນີ້ກໍຮັບປະກັນວ່າຢາກພັດທະນາໃຫ້ຜູ້ທຸກຜູ້ຈົນນີ້ແຫຼະ ແຕ່ວ່າແນວໃດກໍເຮົາກໍເຫັນດີຄືກັນ ແມ່ນ ແຕ່ວ່າທ່ານຈຳເປັນ ຄັນວ່າເຮົາປ້ຳນີ້ເບິ່ງ ເຮົາກໍເວົ້ານຳເພິ່ນນີ້ ເຮົາກໍເວົ້ານີ້ ຕອນເຊົ້າເພິ່ນກໍມາເດ້ ໂດຍ ມາຂອບເຮົາກໍວ່າບໍ່ເປັນຫຍັງ ໂດຍ ໂດຍ ແຕ່ວ່າກະເທີນມັນລົ້ມແລ້ວກໍລົ້ມ ຊິເຮັດຈັ່ງໃດ ເພາະວ່າເຮົາເອງ ແຕ່ວ່າທາງແມ່ເຈົ້າຫັ້ນວ່າ ໂອ້ຍ ເຈົ້າບໍ່ໄດ້ເດ້ ຂ້ອຍບໍ່ເວົ້າ ຂ້ອຍນີ້ເວົ້າຄົນສັກຊື່ສິນທຳ ເຈົ້າ ແຕ່ວ່າເຮົາໃຫ້ຊື່ໆກໍບໍ່ໄດ້ ບັດນີ້ຄືວ່າພວກທ່ານນີ້ມັນມາຮັບໂຄງການຂອງເກົາຫຼີເຮົາແມ່ນບໍ່? ບໍ່ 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 ໂຄງການໂຕນີ້ແຫຼະ ແມ່ນໂຄງການຊ່ວຍເຫຼືອ ເປັນສ່ວນບຸກຄົນເຮົາເອງ ສ່ວນບຸກຄົນ ເຮົາຢາກຊ່ອຍໂຕນີ້ ກໍຈຳເປັນໂຕນີ້ ບໍ່ໄດ້ແມ່ນໂຄງການ ບໍ່ແມ່ນໂຄງການ ແຕ່ວ່າໂຕນີ້ນີ້ເຮົາກໍວ່າ ເພິ່ນກໍວ່າຂໍ ເທົ່າໃດເຈົ້າຢາກເຫັນ ຄິດເຫັນ ຄິດເຫັນ ແຕ່ວ່າບໍ່ແມ່ນວ່າຈະວ່າ ເຮົາໄລ່ ຄັນເຮົາໄລ່ ເຮົາບໍ່ຢາກໃຫ້ຖືກມັນທັບເລີຍໃນນັ້ນນະ ໂດຍ ເຈົ້າເຂົ້າໃຈ ຢ່າຊິເວົ້າຄືວ່າຢູ່ບຸກຢູ່ອີ່ຫຍັງ ຂ້ອຍໄດ້ຍິນລູກຂ້ອຍເວົ້າ ລູກເບິ່ງ ມາເຈົ້າ ໂອ້ຍ ບໍ່ມີດອກກາແຟໝາກແດງ ກໍບໍ່ມີກໍຢ່າມັນແລ້ວ ຂອງດິນເຮົາເດ້ ແມ່ນ ແຕ່ວ່າຄັນວ່າເຮົາໃຫ້ກໍໃຫ້ ຄັນວ່າດິນນີ້ ແຕ່ວ່າເຮົາບໍ່ເອົາດອກ ແຕ່ວ່າເລື່ອງໂຕນີ້ນີ້ຍັງປົກປັກຮັກສາ ນີ້ເຂົາຢາກຖາງ ເພິ່ນຈະເບິ່ງນີ້ ນີ້ແຫຼະ ຫຼັກມັນນີ້ ເຫຼັກມາຈັບເດ້ ຈະເບິ່ງ ໂດຍ ເພິ່ນ ໂດຍ ໂດຍ ອັນນີ້ກໍຍັງພວກເພິ່ນນີ້ ເພິ່ນເສຍດາຍ ຄິດເສຍດາຍນະ ໃນນັ້ນ ລູກຫຼານຄິດເຫັນເທົ່າໃດກໍຢ່າ ຄັນບໍ່ມີແລ້ວກໍແລ້ວ ແຕ່ບໍ່ໄດ້ຈົ່ມໄດ້ວ່າ ເຮົານີ້ເວົ້າຄວາມຊື່ ນີ້ກໍບໍ່ແມ່ນຜູ້ອື່ນນີ້ ໂດຍ ໂດຍ ແຕ່ວ່າດີແຫຼະ ສຸດອົກສຸດໃຈມາເຈົ້ານີ້ ເຫັນດີ ເຫັນດີ ເຫັນພ້ອມ ຊ່ວຍເຫຼືອເພິ່ນນີ້ ຊຸມເຈົ້າ ແມ່ນ ຄັນວ່າຊິປະໄວ້ຕົ້ນດຽວກະເດຢູ່ພັດ ເກີດນ້ອງເພິ່ນມາປຸກເຮືອນປຸກຊານ ໄປຈັກມັນຫັກທັບເຮືອນທັບຊານໄປແຮງຊິຍາກຫັ້ນນະ ກໍເລີຍວ່າຕັດສິນໃຈວ່າ ເອົ້າ ລອງເບິ່ງ ສ່ຽງລົງເບິ່ງ ມັນເປັນແນວໃດກໍເປັນຫັ້ນນະ ຕອນແລກວ່າຊິໃຫ້ຊ້າງມັນປ້ຳລົງທາງນັ້ນ ມັນບໍ່ລົງ ເພາະວ່າເບື້ອງນັ້ນມັນມີຢູ່ ແຕ່ບໍ່ຫຼາຍນະ ກໍວ່າເຮົາກໍ ຢາກໃຫ້ມັນລົງທາງມັນບໍ່ຫຼາຍຫັ້ນແຫຼະ ທາງເຮົາກໍໄດ້ ແຕ່ວ່າກໍເພິ່ນພັດບໍ່ໄປຕາມໃຈເຮົາ ແນວນັ້ນແຫຼະ ແຕ່ວ່າຈະເວົ້າ ຄັນເອົາແບບລັກສະນະອັນຄືລູກຫຼານເຮົາກໍ ເຂົາກໍວ່າ ຫ້ວຍ ມັນເສຍ ເຮົາບໍ່ເວົ້າໂຕນັ້ນນະ ບໍ່ເວົ້າ ໃຫ້ໝູ່ເຈົ້າ ມັນບໍ່ມີໃຜຢາກໃຫ້ມັນເສຍດອກເນາະ ຊັບສິນເນາະ ແມ່ນຫຍັງກໍເຂົ້າໃຈຢູ່ ແຕ່ວ່າມັນກໍ ມີແຕ່ໃຫ້ເຂົ້າໃຈໃນນັ້ນ ຢ່າຊິເວົ້າວ່າ ເອີຍ ມັນບໍ່ມີແນວນີ້ແນວນັ້ນ ໂຕນີ້ນີ້ ເຮົານີ້ເວົ້າຄວາມຊື່ ໂຕນີ້ນີ້ ດິນເຂົາກໍຍັງຍາກ ດິນໂຕນີ້ນີ້ ເຂົາຍຶດເອົານີ້. ໂດຍ. ຮອດແຂ້ງແລ້ວເດ້ນີ້ໄດ໋ ຈຶ່ງວ່າແລ້ວເດ້ ນີ້ກໍຍັງບໍ່ແລ້ວນະເຂົານີ້ ອັນໃດບ່ອນເຂົາເຮັດນານີ້. ເຮົາເວົ້າຄວາມຊື່ໄດ໋ ເຮົາບໍ່ປະໄດ໋. ໂດຍ ໂດຍ. ແນວນັ້ນ ແຕ່ວ່າຢູ່ນີ້ນີ້ຍັງຂອງເຮົານີ້ ຢູ່ຫັ້ນນີ້ຍັງບໍ່ທັນໄດ້ເຮັດ ແຕ່ນີ້ຍັງບໍ່ທັນໄດ້ທາງເມືອງມາມອບມາເວົ້າ ຍັງລໍຖ້າເຂົາເຈົ້າ ເຂົາເຈົ້າວ່າຍັງຊິຂຶ້ນສານນີ້ກໍຂຶ້ນ ເຮົາເປັນຈຳເລີຍ ເຂົາວ່າແນວນັ້ນນະ. ໂດຍ ໂດຍ. ໃຫ້ມັນເຈົ້າເຂົ້າໃຈ ແຕ່ວ່າເຮົານະບໍ່ມັກຍາກ ດິນໂຕນີ້ກໍບໍ່ແມ່ນຂ້ອຍຊິເອົາຂອງເຂົາ ກໍໂຕຂ້ອຍນີ້ແຫຼະບຸກເບີກເດ້ ຂ້ອຍນີ້ແຫຼະບຸກເບີກ ຂ້ອຍນີ້ສ້າງນີ້ ດິນໂຕນີ້ຢູ່ນີ້ ຂ້ອຍນີ້ແຫຼະ ບໍ່ແມ່ນຢາກເວົ້າ ຂໍອະນຸຍາດລູກຫຼານ ບໍ່ແມ່ນຢາກອ້າງຢາກອວດ. ໂດຍ. ຂ້ອຍແຫຼະຜູ້ນຳ ຜູ້ພານຳຢູ່ນີ້ນີ້ ຄັນເວົ້າແລ້ວກໍຜູ້ສັກຊື່ນີ້ ສືບຖາມໂລດຜູ້ນີ້ ນີ້ ນີ້ ໂດຍ ນີ້ກໍນ້ອງ ບໍ່ແມ່ນຜູ້ອື່ນເດ້. ນ້ອງຄິງໆນີ້ບໍ່? ນ້ອງທາງສາຍຍາດແຕ່ຕະກີ້ເດ້. ສາຍເລືອດ ສາຍເລືອດ. ແຕ່ວ່າພວກນີ້ນີ້ມັນຍາກໆໃນນີ້ ດິນນີ້ ຄືເພິ່ນກໍເອົາກັນນຳເພິ່ນນີ້ ບັດນີ້ຜູ້ນີ້ນີ້ເຂົາບໍ່ປັນກັນ ອ້າຍມັນເອົາໝົດດິນນີ້ ດິນປູ່ຍ່າເພິ່ນ ພໍ່ແມ່ເພິ່ນຕະກີ້ ລາວ ເວລາລາວເປັນບ່າວນີ້ ລາວບໍ່ຄິດເຫັນ ບໍ່ຄິດຢາກນະ ບັດຊິເອົາເມຍນະມັນຍາກ ບັດມີລູກເນາະ. ເຮົາສ້າງໄດ້ນີ້ ເຮົາຍັງຢາກຊື້ໄດ້ດິນເດ້ ຍັງຢາກຊື້ໄດ້ດິນ. ໂດຍ. ເຮົາບໍ່ໄດ້ຂາຍພໍແຜ່ນດິນ ແຕ່ວ່າໃບຕາດິນເຮົາກໍ ເຮົາຊິໄດ້ເສຍ ມັນກົວເຮົາເດ້ ເຮົາກົວເດ້ ເຂົາໄດ້ເສຍເດ້ ກົວເດ້. ແຕ່ວ່າເຮົານີ້ດິນຢູ່ກໍບໍ່ຍາກເດ້ນີ້ນະ ເຂົາເຈົ້ານີ້ດິນບ່ອນດິນເຂົາຢູ່ແຕ່ກີ້ແຕ່ກ່ອນນີ້ ປະເດັນເອົາເລີຍເນາະ ປະໃຫ້ເຂົາເລີຍໆໄປໃນນີ້ ບໍ່ມີດິນດອນເຂົາເຈົ້ານະ. ໂດຍ. ກໍດີທີ່ສຸດ ໝູ່ເຈົ້ານີ້ຊ່ອຍໃຫ້. ມີແຕ່ລູກຫຼານຢາກອັນເວົ້າເລື່ອງນີ້ແຫຼະ ບໍ່ຮູ້ວ່າຊິເວົ້າຜິດຫຼືເວົ້າຖືກແນວໃດຈັ່ງໃດ. ໂດຍ ແລ້ວຢ່າມັນແຫຼະ ບໍ່ເປັນຫຍັງດອກ ມີແຕ່ຢາກ ພໍ່ລາວເວົ້າຫັ້ນວ່າ ແລ້ວແຕ່ເຮົາຊິຄິດເຫັນບໍ່. ແນວນັ້ນແຫຼະ ແມ່ນແມ່ຍິງເວົ້າ ແຕ່ວ່າເຮົາເອົາຄວາມເຮົານີ້ແຫຼະ ບໍ່ມີຫຍັງ. ທັງລູກເຕົ້າກໍມີບໍ່ຫຼາຍແລ້ວ ກໍເພາະວ່າຢາກມາຊ່ອຍນ້ອງເພິ່ນນີ້ແຫຼະ ເງິນທອງກໍມີບໍ່ໄດ້ຫຼາຍດອກ ກໍ ເຮົາບໍ່ເວົ້າວ່າເທົ່ານີ້ເທົ່ານັ້ນ ຄືເວົ້າຢອກເປັນລ້ານເປັນຕື້ ເຮົາເວົ້າຄວາມຊື່ເທົ່າໃດ ເຈົ້າຈະຄິດເຫັນຂາຍບໍ່ຫັ້ນກໍແລ້ວ ເຮົາເດ້ ໃຈເຮົາບໍ່ມີຫຍັງດອກ ຄິດວ່າເຮົາຊິຮ້າຍຊິກຽດ ຂອບໃຈ ຂອງເພິ່ນນີ້ແຫຼະ ຂອບໃຈ. ແຕ່ວ່ານີ້ຄັນດີນີ້ກໍນີ້ ດິນໂຕນີ້ນີ້ກໍຂອງເພິ່ນກໍບໍ່ມີໃດ ອັນນີ້ບໍ່ມີຜູ້ປູກຝັງໃດ ຫັ້ນເດ້ ກາແຟເພິ່ນ ກາແຟຢູ່ນີ້ບໍ່ມີດອກ ແຕ່ວ່າແມ່ເຈົ້າກໍຍັງເສຍໃຫ້ເພິ່ນແມ່ນບໍ່? ໂດຍ ໂດຍ. ອັນໃດເຈົ້າເບິ່ງຫັ້ນເດ້ ໂຕນີ້ນີ້ດອນນີ້ນະ ດອນໂຕນີ້ກັບໂຕນີ້ ດອນເຂົາປະໄດ້ນີ້ ເຈົ້າເບິ່ງໃໝ່ນີ້. ໂດຍ. ໂຕດິນໂຕນັ້ນນີ້ເພິ່ນກໍຊື້ຄືກັນ ເຂົາຕິດໜີ້ອັນນັ້ນນະ ຕິດໜີ້ເງິນເພິ່ນເດ້ ເພິ່ນກໍຍຶດເອົາ. ເວົ້າຈະໄດ້ນັ້ນ. ຢ່າແລ້ວ ເພິ່ນໄດ້ເຊີຍໄດ້ໂຕນີ້. ໂດຍ. ຢ່າແລ້ວພໍ່. ກໍຢ່າມັນແລ້ວເນາະ. ໂດຍ ໂດຍ. ເຈົ້າຄິດເຫັນ ບໍ່ເປັນຫຍັງ ບໍ່ເປັນຫຍັງ. ມີແຕ່ຢາກໃຫ້ທາງພໍ່ເວົ້າ. ບັກເຕ້ຍນີ້ ບັກເຕ້ຍ ຫຼານເຮົາ. ເພາະວ່າອັນນີ້ນະ ເຮົາຖ່າຍຄລິບນີ້ເຫັນເບິດທົ່ວໂລກເລີຍ ພໍ່ເຫັນ ເຫັນເບິດເລີຍໄດ໋. ເຫັນເບິດເລີຍ ພໍ່ແມ່ພີ່ນ້ອງເພິ່ນເບິ່ງເບິດ. ໂດຍ ໂດຍ. ດີແລ້ວ. ມີແຕ່ຢາກໃຫ້ພໍ່ເວົ້ານະ ແບບ ວ່າ ວ່າແນວນີ້ ລຸງບໍ່ຫວັ່ນນີ້ ບໍ່ສັກບໍ່ຊື່ເດ້ ແນວໂຮມໂຕນີ້ນີ້ ມັນຈັກເປັນແນວນີ້ ບາງທີກໍມີບັນຫາແນວຂັດຂວາງແນວນີ້ແນວນັ້ນ ບໍ່ຂັດຂວາງ ແຕ່ມີແຕ່ມີເຈົ້າເບິ່ງຕົວຈິງ. ໂດຍ. ອັນນັ້ນນະ ເຮົາເວົ້ານະ. ກໍມີແຕ່ ໂອ້ຍ ພໍ່ນີ້ມີນ້ຳໃຈຫຼາຍໆ ຈະເວົ້າແນວນີ້ແຫຼະ ນັບຖືນ້ຳໃຈລາວກໍບໍ່ໄດ້ຮ້າຍ ບໍ່ໄດ້ຄຽດພີ່ນ້ອງ. ບໍ່ໄດ້ຮ້າຍໄດ້ຄຽດ ບໍ່ໄດ້ເວົ້າລາຄາອີກ. ລູກຫຼານຊິໃຫ້ ຊິຄິດເຫັນເທົ່າໃດກໍແລ້ວແຕ່ເນາະ. ຊິເວົ້າບໍ່ໄດ້ ແລ້ວກໍມັນເປັນອຸບັດຕິເຫດຊະ ໂຕນີ້ ເວົ້າແນວນັ້ນຊະ. ແມ່ນ. ມັນເປັນອຸບັດຕິເຫດ ມັນບໍ່ມີໃຜ ເຮົາກໍບໍ່ແມ່ນວ່າເຮົາຕັ້ງໃຈວ່າ ບໍ່ໄດ້ວ່າ ໃຫ້ລົ້ມແນວນີ້ໄດ໋ພໍ່ ເພາະວ່າທາງໂລກຫັ້ນວ່າ ຄືວ່າ ເຮົາກໍບໍ່ໄດ້ເຈດຕະນາ. ອັນນີ້ ມັນເກີດຂຶ້ນແລ້ວເດ້. ເຮົາເຮັດ ເຮົາເວົ້າບໍ່ໄດ້ ຄັນແນວເຮົາ ມີແຕ່ແນວເຮົາເອົາພັນຊື່ໆ ໂຕນີ້ນະ ລັກສະນະ ໂດຍ ຄັນມັນຖືກກໍເຮົາຢາກໄດ້ໃບຖືກນະ. ໂດຍ. ແຕ່ບັດມັນລົ້ມນີ້ ບັດມັນປິວ ບັດລົມພັດແຕ່ ໂດຍ ພຸ້ນນີ້ ມັນຊິໄປບໍ່ໃຈເຮົາ? ມັນກໍໄປຕາມໜັກຂອງມັນ ນ້ຳໜັກ ໂດຍ ນ້ຳໜັກຍອດມັນເດ້. ໂດຍ ໂດຍ. ແນວນັ້ນ. ເຈົ້າ. ອັນນີ້ບໍ່ຕິດອກ. ໂດຍ. ອັນນີ້ວ່າຊິຮ້າຍພວກນີ້ກໍບໍ່ຮ້າຍດອກ. ໂດຍ ໂດຍ. ແລະຮ້າຍໝູ່ເຈົ້າອີກກໍບໍ່ຮ້າຍດອກ. ຂອບໃຈຫຼາຍໆ ພໍ່ ຂອບໃຈຫຼາຍໆເນາະ. ໄປ ສາມີ ເຮົາຊິມີສັງອັນຊ່ຳນັ້ນ ອັນນີ້ຄືເງິນຄຳນີ້ກໍ ເລື່ອງເອົາແຫຼະເນາະ. ມີແຕ່ເຮົາເຖົ້າ ແຕ່ວ່າເຮົາວ່າ ເຮົາຢາກພວກເອົາເງິນເອົາຄຳ ເຮົາບໍ່ເອົາ ມີແຕ່ເຮົາເບິ່ງຕາມຖານະເຮົາ. ໂດຍ. ຂໍເວົ້າໃນນີ້ຊະ ບາດນີ້ທາງເງິນຜູ້ເພິ່ນຊ່ອຍນາງສາລີນີ້ ຄືມີຢູ່ນຳບ່າວຍາວ. ບ່າວຍາວຊິໃຫ້ນ້ຳຈິດນ້ຳໃຈພໍ່ຕູ້ລາວເທົ່າໃດກໍລອງເວົ້າມາເບິ່ງເນາະ. ຄ່າກາເຟລາວເສຍຫາຍນີ້ແຫຼະພີ່ນ້ອງເອີຍ. ເພິ່ນກໍບໍ່ໄດ້ວ່າຫຍັງ ກໍບໍ່ໄດ້ມີ ລາວວ່າໄລ່ເປັນຕົ້ນເທົ່ານັ້ນເທົ່ານີ້ ລາວກໍວ່າແລ້ວແຕ່ນ້ຳໃຈເຮົາຊິຄິດເຫັນ ໃນເມື່ອມັນເສຍຫາຍຂຶ້ນມາແລ້ວເດ້ ເຮົາຊິ ກະຄຳເວົ້າຜິດບໍ່ຖືກກະລູກຂໍໂທດເດີພໍ່ເດີເນາະ ວ່າຢາກຂໍນຳພໍ່ຈັກ 500,000 ໄດ້ບໍ່ນະ? ເອີ ເທົ່າໃດກໍເອົາ ວ່າບໍ່ມີກໍບໍ່ເວົ້ານະ ເຂົາເວົ້າຄວາມຊື່ ມັນເປັນນ້ຳຈິດນ້ຳໃຈເຮົານະ ມັນໄດ້ເສຍຫາຍແລ້ວນະພໍ່ ເຈົ້າສຳນັກກໍເອົາ ບໍ່ ເຮົາກໍບໍ່ມີ ເຈົ້າບໍ່ໃຫ້ກໍແລ້ວ ເຮົາເວົ້າຊື່ໃດ ເຮົາບໍ່ເວົ້າດອກ ນີ້ແນວນັ້ນອີກ ໂດຍ ຈະມາ ແຕ່ວ່າເຮົາຊິເອົາໜໍ່ໄມ້ໃຫ້ ແຕ່ວ່າເລື່ອງແມ່ຍິງໄດ້ເວົ້າ ບໍ່ໄດ້ເວົ້າແລ້ວ ເຂົາເວົ້າແລ້ວວ່າເຂົາຢາກໄດ້ໃດ ຖາມເຂົາເດ້ ເຮົາບໍ່ເວົ້າ ອັນນັ້ນມາຈິດໃຈມາເຈົ້ານີ້ ໂດຍ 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 ໃຫ້ເຂົ້າໃຈນຳກັນ ເຮົາຢູ່ນີ້ເປັນ ຄື ແຕ່ກີ້ນະ ເຮົາເປັນ ເຮົານີ້ເປັນ ເຂົາເອີ້ນວ່າດຽວນີ້ເລຂານະ ພໍ່ຕູ້ລາວນັ້ນ ຄວາມໝາຍລາວເວົ້າແນວນີ້ພີ່ນ້ອງເອີຍ ໂດຍ ທາງລາວນະສະບາຍໆ ຖາມໂລດປະຫວັດເຮົາ ແຕ່ວ່າຊິໃຫ້ໄປຖາມທາງແມ່ລາວນີ້ຢາກໄດ້ຫຼາຍແລ້ວ ຫາກລາວວ່າບໍ່ຕ້ອງໄປຖືສາແມ່ລາວ ປະມານນີ້ນະ ແນວນັ້ນ ລາວເວົ້າແນວນັ້ນ ບໍ່ໃຫ້ຖືສານະ ແນວນັ້ນ ຄວາມເວົ້າຂອງເຂົານີ້ເຮົາກໍ ໂດຍ ກໍຢາກໃຫ້ຖືກຕ້ອງປອງດອງໝົດ ເອີ້ນວ່າທຸກຄົນເນາະ ເຮົາເວົ້າກັບເພິ່ນກໍບໍ່ໄດ້ອັນນັ້ນດອກ ແຕ່ວ່າບໍ່ໃຫ້ຜິດຄວາມເຮົາ ອັນເງິນພໍມີຢູ່ເທົ່າໃດຊະ ໃນນັ້ນນະ 2 ລ້ານ ເງິນ 2 ລ້ານ ກໍຊື້ນ້ຳ ຄ່າຊ່າງກໍຍັງເນາະ ຄ່າຊ່າງ ຄ່ານ້ຳມັນເຮົາເດ້ ເອົາໄປເລີຍເດີກໍ ບໍ່ ໃນເມື່ອວ່າ ໃນເມື່ອພໍ່ລາວມີນ້ຳໃຈ ກໍຄັນວ່າຊິແບ່ງໃຫ້ລາວສັກລ້ານໜຶ່ງໄດ້ຢູ່ ຈັ່ງວ່ານະ ແຕ່ວ່າຄ່ານ້ຳມັນເດ້ ກັບໄປອີ່ ເວລາລົມ ໄດ້ຢູ່ດອກ ແຕ່ວ່າ ຄັນວ່າລາວມີນ້ຳໃຈ ລາວມີນ້ຳໃຈ ຄືນຕອບລາວຫັ້ນນະ ໃຫ້ລາວສັກລ້ານໜຶ່ງ ໄດ້ຢູ່ບໍ່ ຄັນເປັນອັນນັ້ນ ກໍໄດ້ຢູ່ ແຕ່ ສ່ວນທີ່ມັນຕົວໃດກໍໄດ້ ເງິນຕົວໃດມີກໍຫັກມາກ່ອນ ມາໃສ່ກ່ອນ ເພິ່ນກໍບໍ່ວ່າຫຍັງ ລາວບໍ່ວ່າຫຍັງ ເຮົາເຫັນລາວມີນ້ຳໃຈ ລາວກໍມີນ້ຳໃຈ ໂດຍ ໂດຍ ແຕ່ວ່າເວົ້າເລື່ອງລຸມຄ່າມັນກໍຫຼາຍ ແຕ່ວ່ານ້ຳໃຈຄົນນີ້ມັນກໍຍາກພີ່ນ້ອງເອີຍເນາະ ແມ່ນ ແຕ່ເຮົາກໍຢາກໃຫ້ ບໍ່ແມ່ນວ່າຊິວ່າແນວນັ້ນເນາະ ມີແຕ່ວ່າຢາກໃຫ້ທາງເພິ່ນວ່າເບິ່ງ ບໍ່ຍາກ ໂດຍ ໄດ້ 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 ກະໄດ້ເບິດນັ້ນແຫຼະເນາະ ຕອນນີ້ ເພາະວ່າປຶກສາກັນຢູ່ ເພາະວ່າບ່າວຍາວເວົ້າວ່າ ກໍມີກໍບໍ່ຫຼາຍຫັ້ນແຫຼະ ກໍໄດ້ກໍຕ້ອງ ບິມາໃສ່ ກໍຢາກໃຫ້ບິມາໃສ່ ໃນເມື່ອລາວມີນ້ຳໃຈນະ ຄືວ່າທີມງານເຮົານີ້ ມີແຕ່ຊິເອົາເງິນລາວເລີຍເນາະ ໂດຍ ໃຫ້ລາວໂລດແຫຼະ ໃຫ້ລາວຟ້າວເດ້ ລາວຟ້າວເຮັດງານ ແນວໃດກໍເວົ້ານະ ເຮົາເອົາເທົ່າໃດກໍເອົາ ບໍ່ ເຮົາກໍຊິໄວ້ແບ່ງໄວ້ໃຫ້ຄ່າຊ່າງຄ່າຫຍັງເພິ່ນແດ່ ອັນນີ້ກໍຂໍລາວ 500,000 ລາວກໍໄດ້ ແຕ່ວ່າລາວມີນ້ຳໃຈ ເຮົາກໍໃຫ້ລາວສັກລ້ານໜຶ່ງຊະ ຂອບໃຈລາວຫຼາຍໆ ຊີ້ນະ ມັນເປັນມາໄປແລ້ວເດ້ ເຮັດຈັ່ງໃດ ຮ້າຍຄຽດກັນກໍຮ້າຍກັນຊື່ໆ ມັນບໍ່ມີຫຍັງດີຂຶ້ນ ບໍ່ມີຫຍັງ ວ່າແມ່ນເພິ່ນດ່າເພິ່ນປ່ອຍນະ ເພິ່ນຄິດບໍ່ມີດອກ ຄົນໃນນັ້ນມັນບໍ່ໄດ້ດ່າໄດ້ປ່ອຍຄົນເຮົາ ໄດ້ກໍແມ່ນແລ້ວ ໃຫ້ລາວຕອນ ໃຫ້ລາວຕອນນີ້ແລ້ວກໍເມືອກິນນຳລາວ ນີ້ຂ້ອຍກໍໃຫ້ເພິ່ນ ຂ້ອຍບໍ່ໄດ້ເອົາເດ້ ຄັນມີນີ້ມີເພິ່ນນີ້ ໃຫ້ນຳເພິ່ນເລີຍ ວ່າຊິເມືອກິນນຳຢູ່ເດ້ນີ້ ຊິເມືອກິນເຂົ້າຢູ່ເຮືອນເຈົ້າຢູ່ ບໍ່ແລ້ວນີ້ນະ ເຮົາຊິເມືອນອນໃນບົນໄຟ ບໍ່ ເງິນໃຫ້ລ້ານໜຶ່ງນີ້ ຊື້ລາບຊີ້ນມາປັນກັນກິນແລ້ວບັດນີ້ ໄດ້ບໍ່? ໄດ້ ຢອກ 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 ລູກຫຼານຢອກນີ້ແຫຼະ ອ້າວ ພໍ່ ບໍ່ເປັນຫຍັງນະ ອັນນີ້ເປັນນ້ຳຈິດນ້ຳໃຈເຮົາເດີພໍ່ເດີ ທີ່ມັນໃຊ້ຄ່າເສຍຫາຍທີ່ມັນໄດ້ເກີດຂຶ້ນແລ້ວເນາະ ເຮົາແກ້ໄຂຫຍັງບໍ່ໄດ້ ກໍມີແຕ່ນ້ຳຈິດນ້ຳໃຈເຮົານີ້ແຫຼະ ເຮົາກໍບໍ່ມີ ເຮົາກໍຄົນທຸກຄົນຍາກຄົນຈົນຄືກັນ ແຕ່ວ່າຢາກມາຊ່ອຍນະ ເອົ້າ ເງິນເພິ່ນອີກ ອ່ະພໍ່ ອ່ະພໍ່ ທຳອິດວ່າຊິໃຫ້ 500,000 ແຕ່ວ່າພໍ່ກໍມີນ້ຳໃຈ ພໍ່ມີນ້ຳໃຈກໍເລີຍ ນະ ຕື່ມໃຫ້ອີກແບບນັ້ນ ຂອບອົກຂອບໃຈນີ້ແຫຼະ ຈະຫຼາຍໆເດີ ເດີພໍ່ເຖົ້າ ໃຈຫຼາຍໆ. ຂອບໃຈຫຼາຍໆ ທີ່ລາວກໍບໍ່ໄດ້ເອົາໂທດເອົາຄວາມເນາະ. ເປັນທີ່ດີໃຈແລ້ວ ເຮົາໄດ້ຍິນອັນນີ້ກໍໄດ້ ມັນກໍໂລ່ງນີ້ເນາະ. ແມ່ນ ໂລ່ງແລ້ວ ມີແຕ່ ເມົາ ເອົາ ກໍພີ່ນ້ອງກໍຈະມາຫາເດັກ ແຕ່ລັງ ລັງ ນະ ເນາະ ກໍໄປເມົາຄົນນີ້ ໄປເມົາ ອະນາໄມໃຫ້ລາວບັດນີ້ ອະນາໄມແລ້ວບັດນີ້ ອະນາໄມ ນີ້ກໍຄອບຄົວນີ້ ມັນເປັນແລງໆກໍໄດ້ ທຳມະເນາະ ຢ່າວ່າມັນແດດມັນຮ້ອນ ຊຸມເຮົາກໍຊິ ເອົາມາແມ່ນກັນນະ ກັບບ້ານແລ້ວ ບັດນີ້ພີ່ນ້ອງ ຊິໄດ້ເດີນທາງເມືອສະຫວັນນະເຂດພຸ້ນແຫຼະ. ຊິເດີນທາງໄກ ເນາະ ເມືອໄກແລ້ວ ເຮົາເມືອໄກ ເມືອເຮົາ ເມືອດິນເຮົາບໍ່ ກໍເລີຍຟ້າວມາເຄຍນຳລາວ ເມືອດິນບຸ້ງໄຟເຮົາບໍ່ ເປັນຫຍັງ ເຮົາກໍບໍ່ປະບໍ່ວາງດອກ ບໍ່ ຊິຊວນເມືອດິນບຸ້ງໄຟນະ ຊິຊວນພໍ່ໄປຫຼິ້ນບຸນຢູ່ຫັ້ນນະ ຢູ່ສະຫວັນນະເຂດ ໄປບໍ່? ໂອ້ຍ ບໍ່ມີໂອກາດ ບໍ່ໄດ້ເໝົາລົດເນາະ ມີໂອກາດເລີຍເມືອເມົານີ້ ເມົາ ແຕ່ວ່າເຮົາເມືອກໍລັກສະນະເຮົາຊິຫ່າງລູກເມຍ ບໍ່ຮູ້ຈັກຊິວ່າອັນໃດ ໄປຄິດຮອດເມຍບໍ່? ເອົາເມຍເມືອນຳ ບໍ່ ເຂົາຢາກຢູ່ ຢາກເມືອນີ້ ແຕ່ວ່າເຮົາກໍ ບໍ່ມີບໍ່ ພີ່ນ້ອງຢູ່ພຸ້ນບໍ່ມີບໍ່? ມີ ພຸ້ນຢູ່ວຽງຈັນກໍມີນະ ເຂົາໃຫ້ໄປຢາມ ມັນບໍ່ມີດອກ ມີເວລານີ້. ພຸ້ນຢູ່ວຽງຈັນ ຢູ່ອັນນັ້ນນະ ໄຊຍະພຸ້ນກໍມີ. ເວີດ ຄັນເຂົາເມືອ ຢູ່ສະຫວັນກໍມີນະ ສະຫວັນນະເຂດ ບ້ານອັນເຄີຍກັນນັ້ນແຫຼະ. ແຕ່ກີ້ເຮົາກໍໄດ້ໄປໄດ້ມາ ດຽວນີ້ຂ້ອຍເຖົ້າແລ້ວ ຂ້ອຍບໍ່ໄດ້ໄປແລ້ວນີ້ ເຂົາກໍໂທ ຢູ່ໂທລົມກັນເນາະ ເຂົາກໍບໍ່ເຫັນມາ ເຂົາວ່າມາບໍ່ໄດ້ ເຂົາວ່າບໍ່ໄດ້ ກໍເຮົາບໍ່ໄດ້ຄືກັນ ເຮົາເຖົ້າແລ້ວ ເຮົາຢູ່ເຮືອນດຽວນີ້ ມີແຕ່ໂທລົມກັນເນາະ ໂທລົມກັນນັ້ນແຫຼະ. ຢູ່ສະຫວັນນີ້ກໍຫຼາຍ ແຕ່ກີ້ນີ້ກະເພິ່ນຢູ່ນຳລຸງອັນນັ້ນເດ້ ໄຊສົມພອນ ແຕ່ກີ້ນີ້ ເຈົ້າແຂວງລຸງໄຊສົມພອນ ພົມວິຫານ ລາວຢູ່ຮັບໃຊ້ຢູ່ຫັ້ນ ສະຫວັນນະເຂດ ຢູ່ສະຫວັນນະເຂດ ຕອນເພິ່ນເປັນເຈົ້າແຂວງເດ້ ເຈົ້າແຂວງສະຫວັນນະເຂດ. ເຮົາກໍມາຢູ່ມາກິນນຳເພິ່ນ. ດຽວນີ້ລາວເສຍໂຕແລ້ວ ພວກລູກເພິ່ນບໍ່ມີເລື່ອງມີລາຍ ພວກຈະຢ່າມາຢ່າອີນ ພວກຜີບ້ານີ້. ໂດຍ ເອົາ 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 ໄປສາມີ ນີ້ແຕ່ເທົ່ານັ້ນແຫຼະ ເມືອສົ່ງລາວບັດນີ້ເນາະ. ໄປ ຂອບໃຈຫຼາຍໆເດີພໍ່ເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໄປ ບ່າວເຈັບ ເຮົາເປີດປະຕູໃຫ້ລາວບັດນີ້ ເມືອສົ່ງລາວໄປ. ໂອເຄ ໂອເຄ ຮຽບຮ້ອຍ ຢ່າລືມ ຢ່າລືມນ້ຳເດີ ດຽວສະຕາດລົດໃຫ້ລາວກ່ອນ. ອັນນີ້ກໍມີແຕ່ ຊ່າງເຮົາຢູ່ໃສ? ຊ່າງເພິ່ນຍັງທຳງານ. ຮະ? ມີໂທຫາ ຍັງບໍ່ມາຊ້ຳຈັກເນາະ. ມາຢູ່ ມາບໍ່? ຄັນລາວວ່າມາ ມາ ຈ່າຍເງິນຊ່າງອີກແລ້ວບັດນີ້ພີ່ນ້ອງເອີຍເນາະ. ນັ້ນແຫຼະ ມີແຕ່ວ່າຄັນມັນຮ້ອນກະ ຕອນແລງ ຕອນແລງໆເນາະ ກະທັງ ຄ່ອຍຍັງຫັ້ນແຫຼະ ຄ່ອຍດຶງຄ່ອຍອອກ ກະທັງບ່າວນຸ່ງກະສ່ວນບາງ ລາວກະມາຊ່ອຍຄືກັນ ທັງລາວບ່າວກະຊ່ອຍຢູ່ລູກເອີຍ. ເບິດແຕ່ຊ່ອຍສ່ຳນີ້ແຫຼະ ຊິຊ່ອຍສ່ຳໃດບຸ? ຊ່ອຍເຫື່ອຊ່ອຍແຮງ ຊ່ອຍເວົ້າຊ່ອຍຈານີ້ແຫຼະ. ລາວບ່າວກະເງິນບໍ່ຫຼາຍດອກ ຫາກເຮັດແນວໃດ ຢາກໃຫ້ມັນແລ້ວ ແມ່ນ ແມ່ນ ຢາກໃຫ້ແລ້ວມັນທົ່ວນີ້ແຫຼະ ຈັກຈັ່ງໃດພີ່ນ້ອງເອີຍເນາະ. ກໍຖືວ່າໂອເຄແຫຼະພີ່ນ້ອງເອີຍ ສະບາຍໃຈໄດ້ບາດນີ້. ໂດຍ ໂອເຄບໍ່ປະຕູ? ໂດຍ ໂດຍ ໂອເຄ ໂອເຄ ກໍມີແຕ່ພາລູກຫຼານມາເກັບມາກວາດໃຫ້ເພິ່ນເດີບາດນີ້. ເງິນຄຳກໍເຮົາຈ່າຍໃຫ້ແລ້ວເນາະ ດີແລ້ວເພິ່ນບອກຄວາມ ກະລາວກັບຜູ້ໃຫຍ່ຢູ່ພີ່ນ້ອງ ລາວເປັນນາຍບ້ານເກົ່າເດ້ເນາະ. ໂດຍ ເພາະເພິ່ນກໍເຂົ້າໃຈລູກບ້ານຢູ່ພີ່ນ້ອງ ລາວເປັນລູກບ້ານເກົ່າເນາະ. ເພາະວ່າກະລາວຄົນງ່າຍໆນະ ບໍ່ຍາວເບິ່ງກໍຮູ້ຢູ່ ເພາະວ່າ ໂດຍ ຕັ້ງແຕ່ມື້ແລກພຸ້ນແຫຼະ ແຕ່ວ່າຂັດຢູ່ທີ່ນຳອັນແມ່ເຮສີລາວພີ່ນ້ອງເອີຍເນາະ. ຝ່າຍແມ່ເຮສີນີ້ຢາກໜ້ອຍໜຶ່ງ ຫາກແຕ່ວ່າລາວພະຍາຍາມບອກວ່າບໍ່ຕ້ອງຖືສາທາງຜູ້ຍິງນະ ຕີລາວແຫຼະ ຕອນນັ້ນເນາະ ລູກເມຍ ບໍ່ຕີເພິ່ນ ເມຍລາວກໍບໍ່ຕີລະ ເພາະວ່າລາວປູກເດ້ ລາວຮັກສານະ ລາວກໍຢາກ ແມ່ນໆ ເມຍລາວກໍຢາກນັ້ນ ບໍ່ຕີ ແຕ່ວ່າ ມັນເປັນ ເຮົາກໍນ້ຳຈິດນ້ຳໃຈເນາະ. ໂດຍ ມັນເປັນສຸດວິໄສນະພີ່ນ້ອງ ເຮົາກໍບໍ່ໄດ້ຢາກໃຫ້ມັນຕົກລົງເນາະ ໃຈເຮົາກໍບໍ່ຢາກໃຫ້ຕົກຫັ້ນແຫຼະເນາະ. ແມ່ນ ເພິ່ນກໍເສຍຜົນລະປູກເພິ່ນ ເພິ່ນກໍປູກມາຫຼາຍປີພີ່ນ້ອງເອີຍເນາະ. ເພິ່ນກໍບໍ່ຕິເພິ່ນ ແຕ່ວ່າກໍບໍ່ຕິເຮົາອີກຫັ້ນແຫຼະ ເຮົາກໍບໍ່ຕິຫຍັງກໍກ້ຳສອງຝ່າຍ ເຮົາບໍ່ຢາກເອົາລົງຫັ້ນນະພີ່ນ້ອງເນາະ. ຢ້ານນອກນີ້ແຫຼະ ຕັ້ງເຮືອນຕັ້ງຊານເຮົາກໍຢ້ານບັດນີ້ ຄື FC ວ່າປະມັນໂຄນໃຫ້ລົງເອງ ລຸ້ນນຳກັນພີ່ນ້ອງເອີຍ ວ່ານ້ອງເພິ່ນຊິໄດ້ເຮືອນໄດ້ຊານຕໍ່ໄປບໍ່ເນາະ. ອັນນີ້ກໍ ໂອ້ ເພາະວ່າມັນ ເຮືອນຊານນີ້ມັນຍາກແດ່ເນາະ ຄືນ້ອງສາລີນີ້ຍາກສຸດເລີຍພີ່ນ້ອງເອີຍ. ແນວນີ້ມີແຕ່ລຸ້ນ ຍາກນຳທີ່ ທີ່ ແລ້ວກະ ທີ່ມັນຮົກ ມັນຍາກຫຼາຍຢ່າງ. ຕອນນີ້ຍາກທີ່ ວ່າຊິໄດ້ບໍ່ເຮືອນຊານເພິ່ນ ມີແຕ່ໃຫ້ ບໍ່ໄດ້ກໍ ເສຍແຫຼະ ໃຫ້ກຳລັງໃຈ. ບໍ່ໄດ້ກໍຢູ່ກັບບຸນວາສະໜານ້ອງເພິ່ນສ້າງມາປີຊາດທີ່ແລ້ວນີ້ ພີ່ນ້ອງເອີຍເນາະ. ໂດຍ ອັນນີ້ມັນກໍແລ້ວແຕ່ດວງ ແລ້ວແຕ່ກຳທີ່ເຮົາຖືມາດີແລ້ວ ພີ່ນ້ອງເອີຍເນາະ. FC ກໍວ່າຢູ່ເນາະວ່າ ນ້ອງເດີມຄືວ່າໄວ ມັນກໍ ບຸນໃຜບຸນມັນ ພີ່ນ້ອງເອີຍ. ເຮົາກໍບໍ່ວ່າຄືບໍ່ໄປເບິ່ງນ້ອງສາລີ ເຮົາກໍໄປອັບເດດ ແຕ່ວ່າບາງທີບ່າວນົງກໍບໍ່ໄດ້ຖ່າຍ ພີ່ນ້ອງເອີຍເນາະ. ບ່າວນົງກໍຊິມີແຕ່ໃຫ້ທາງບ່າວລີບ່າວຍາວຫັ້ນນະ ຖ້າວ່າບ່າວລີບ່າວຍາວມາ ຖ້າວ່າບ່າວຕຽງມາກໍໃຫ້ແຕ່ບ່າວຕຽງ ແນວນັ້ນ ພີ່ນ້ອງເອີຍເນາະ. ບ່າວນົງ ເພາະວ່າຈະໃຫ້ຊ່ອງເພິ່ນວ່າທີ່ມີ FC ຫຼາຍ ທີ່ເພິ່ນເຫັນແລ້ວກໍຢາກໃຫ້ເພິ່ນມາຊ່ອຍຫັ້ນແຫຼະ ໂປຣໂມດຊ່ອຍກັນ ໂດຍ ພີ່ນ້ອງເອີຍເນາະ. ຊ່ອງໃດກໍຄືກັນ ບໍ່ວ່າຊິເປັນທັງຊ່ອງບ່າວນົງ ຫຼືວ່າຊ່ອງບ່າວຍາວກໍຄືກັນ ພີ່ນ້ອງເອີຍ. ເພາະວ່າເພິ່ນເບິ່ງເບິດທຸກຄົນ ເພິ່ນເບິ່ງຢູ່ແຕ່ລະຊ່ອງ ໂດຍ ແຕ່ລະອັນ ເພິ່ນເບິ່ງ ຢູ່ ໂດຍ ແຕ່ວ່າການເຊື່ອໝັ້ນເຊື່ອຖືຫັ້ນແຫຼະ ມັນກໍ ແຕ່ລະຄົນ ໂດຍ ມັນກໍໃຜມີຄວາມແບບໃດ ພີ່ນ້ອງເອີຍ ເຊື່ອຖື ແລ້ວກໍ ແມ່ນ ເຮົາກໍ ເຮັດໃຫ້ເພິ່ນເຊື່ອຖືເນາະ ເຮັດອັນ ແລ້ວກໍໃຫ້ເພິ່ນໝັ້ນໃຈເຮົານີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກໍເຮົາກໍຕ້ອງໝັ້ນໃຈເຈົ້າຂອງນຳ ແມ່ນ ແມ່ນ ໂດຍ ການເຮັດຢູທູບກະ ພີ່ນ້ອງເອີຍ ຜູ້ແຕ່ຍັງສອງບ່າວ ບ່າວເຈັບເນາະ ພີ່ນ້ອງ ລາວກໍຕາກະໂຕນລາວຢູ່ ພີ່ນ້ອງ ເລື່ອງເງິນເລື່ອງຫຍັງກໍຍັງບໍ່ໄດ້ຢູ່ ພີ່ນ້ອງ ເຮັດຢູທູບກໍໄປນຳໝູ່ຊື່ເນາະ. ມີແຕ່ບ່າວນົງຜູ້ດຽວແຫຼະ ບຸກງານບຸກຫຍັງກໍສຸດແລ້ວເນາະ ທາງບ່າວຕູນບັດຍັງເອົາເງິນອອກມາບໍ່ໄດ້ເນາະ ພີ່ນ້ອງ ກໍຍັງບໍ່ໄດ້ຄືກັນນັ້ນແຫຼະ ພີ່ນ້ອງເອີຍເນາະ ນະ. ກໍຂໍ້ມູນຍັງຫຼາຍຢ່າງ ອົດເອົານະ ພີ່ນ້ອງເອີຍ ເຮັດຢູທູບກະເຮັດໄປເລື້ອຍໆ ເຮົາຂະຫຍັນກະຜູ້ໃຫຍ່ເພິ່ນກະມອງເຮົາຢູ່ ໂດຍ ບໍ່ວ່າແຕ່ໃຜດອກ ບ່າວນົງເອີຍເນາະ ໂດຍ ແຕ່ເຮົາກໍຍັງມັກຄົນຂະຫຍັນ ໂດຍ ຜູ້ໃຫຍ່ FC ເພິ່ນເບິ່ງ ເພິ່ນກໍມັກຄົນຂະຫຍັນຄືກັນແຫຼະເນາະ ໂດຍ ເຮົາຍັງ ແຕ່ເຮົາໄປເຫັນຄົນບໍ່ເຮັດບໍ່ວຽກງານບໍ່ສ້າງ ເຮົາຍັງບໍ່ມັກຫັ້ນນະ ເພິ່ນ ແມ່ນ ກໍຄືເຮົາໄປຫາຄົນທຸກຄົນຍາກແມ່ນບໍ່ ແມ່ນ ເຮົາກໍຫາຄົນທີ່ດຸໝັ່ນ ແມ່ນ ເພິ່ນດຸໝັ່ນ ແຕ່ວ່າການເພິ່ນບໍ່ມີທີ່ເຮັດ ເພາະໄປໃນທາງນີ້ມັນບໍ່ເມື່ອຍເດ້ພີ່ນ້ອງ ເມື່ອຍເດ້ ແຕ່ວ່າຈິດໃຈເຮົາມັກຊື່ໆ ພີ່ນ້ອງເອີຍ ໃຈມັກ ເມື່ອຍເດ້ ບໍ່ແມ່ນວ່າບໍ່ເມື່ອຍເດ້ ວ່າແລ່ນຫັ້ນແລ່ນນີ້ເດ້ ເຮົາແລ່ນໝົດເດ້ ທຸກ ຄັນວ່າຜິດຫຍັງມາຫຍັງ ເຮົາກໍຕ້ອງໄປຫານາຍບ້ານ ເຮົາຂຶ້ນຫາ ແມ່ນ ແລ່ນໝົດເດ້ ຄົບໝົດ ນີ້ແຫຼະພີ່ນ້ອງເອີຍ ບາງເທື່ອມັນເຈີເຫດການແບບນີ້ ເກີດເຫດແບບນີ້ແລ້ວ ມີຫຼາຍຢ່າງພີ່ນ້ອງເອີຍ ມາເຂົ້າບ້ານນັ້ນບ້ານນີ້ ບໍ່ຍາກເນາະ ມັນມີໝູ່ວ່າມີຈັກ 100 ຄົນນີ້ໃນໝູ່ບ້ານນີ້ ມີຄົນໜຶ່ງຫຼືສອງຄົນທີ່ເຂົາຊິບໍ່ມັກຊຸມເຮົາ ແລ້ວມີການເກີດອິດສາຂຶ້ນນະ ຕ້ອງລະວັງໂຕ. ໂອ້ຍ ຫຼາຍໆຢ່າງພີ່ນ້ອງເອີຍເນາະ ມັນເກີດຄວາມອິດສາກັນຂຶ້ນຫຼາຍໆຢ່າງເນາະ ມັນອາດ ໂດຍ ບັນຫາມັນມີໃຫ້ແກ້ອັນນີ້ພີ່ນ້ອງເອີຍເນາະ ຖືວ່າໂລ່ງພີ່ນ້ອງເອີຍເນາະ ບັດນີ້ ເພາະວ່າໂລ່ງໝົດບັດນີ້ເນາະ ມີແຕ່ ໂລ່ງເບິດ ຖ້າເພິ່ນ ມີແຕ່ວ່າ ກະຈັ່ງວ່າແຫຼະ ມີແຕ່ວ່ານຸ່ງແລ້ວເວົ້ານຳລາວນີ້ເດີ ກະວ່າ ແຕ່ລາວເວົ້ານຳຂ້ອຍວານນີ້ນະ ລາວນະຢາກໃຫ້ຈູດຊ່ວງນີ້ ເຄຍ ນີ້ນະ ບັ້ນນີ້ກ່ອນ ນີ້ ບັ້ນເບື້ອງນີ້ກ່ອນ ເຮົາຈະເກັບເຂົ້າ ເຮົາຈູດໄດ້ ແມ່ນ ໆ ເພາະວ່າເປັນດິນເຂົາເດ້ ເຂົາ ລາວວ່າເມື່ອຍເມື່ອວານນີ້ ເມື່ອຍ ເຈັບເລີຍເດ້ນີ້ ອັນຈັກກັນບໍ່ ໂອ້ ລາວເມື່ອຍແລ້ວກະ ເຮົາບໍ່ເຄີຍເດ້ ບວກກັບລາວເຮັດຕົ້ນໄມ້ຕົກຖືກນີ້ ກໍບໍ່ໄດ້ແມ່ນຄວາມຜິດລາວດອກພີ່ນ້ອງເອີຍ ໜຶ່ງ ແມ່ນ ລາວກໍຢ້ານ ແມ່ນ ເຮົາວ່າຫຍັງ ລາວວ່າບໍ່ເອົາເງິນດອກລາວວ່າ ບໍ່ໄດ້ແລ້ວ ເຮົາກໍວ່າບໍ່ເອົາຈັກດີນະ ເຮົາບໍ່ ເພາະວ່າລາວແບບລາວຄິດວ່າ ມັນຜິດພາດນີ້ ຄືໝູ່ຊິເອົາຊິເປັນລ້ານ 4-5 ລ້ານ ເປັນ 10 ລ້ານນະ ເຮົາບໍ່ເວົ້າວ່າຊັ້ນພີ່ນ້ອງເອີຍເນາະ ແຕ່ເຮົາ ເຮົາຈ້າງລາວມາແຫຼະ ຄືຈ້າງຫັ້ນນະ ແມ່ນ ວັນໆໜຶ່ງມາ ຄວາມຜິດນີ້ກໍມັນຢູ່ກັບບ່າວຍາວພ້ອມແຫຼະພີ່ນ້ອງ ເພາະວ່າໃຈບ່າວຍາວນະຢາກເອົາລົງ ໃຈເລິກໆນີ້ຢາກເອົາລົງເລີຍແຫຼະພີ່ນ້ອງເອີຍ ເວົ້າກັນຕົງໆແຫຼະ ຢາກເອົາລົງໃຫ້ມັນແລ້ວ ແຕ່ມັນພໍດີກຶກໆກະໆຢູ່ນີ້ນະ ແບບລາວວ່າຢ້ານແຕ່ມັນລົງເຄືອກາເຟລາວວ່າ ແຕ່ວ່າເຮົາກໍບໍ່ໄດ້ຫ້າມລາວເລີຍນະ ເພາະວ່າມັນງາມັນກໍ ເອົາເບິ່ງໄປທາງພຸ້ນເນາະ ແມ່ນ ແຕ່ວ່າຍາວກໍບໍ່ໄດ້ຫ້າມເລີຍ ແລ້ວກໍບໍ່ໄດ້ເວົ້າຫຍັງ ລາວກໍໃສ່ເລີຍ ແລ້ວກໍເລີຍ ແລ້ວມັນຈັ່ງໃດມັນກໍຕ້ອງເອົາລົງຫັ້ນເດ້ ຕົ້ນນີ້ນະ ວ່າບ່າວຍາວບໍ່ລົງກະ ມື້ໃດມື້ໜຶ່ງເພິ່ນ ກໍ ເຮົາກໍຕ້ອງໄດ້ເອົາລົງຫັ້ນແຫຼະ ແມ່ນ ແຕ່ຕ້ອງໄດ້ເຄຍຫຍັງເບິດຫັ້ນແຫຼະ ແຕ່ວ່າມັນຍາກນະ ເຖິງເຮົາຊິບໍ່ໄດ້ເຮັດເຮືອນສົມມຸດເນາະ ນ້ອງບໍ່ມີບຸນ ບໍ່ມີໄດ້ເຮັດເຮືອນເຮັດຊານ ກໍເຮົາກໍໄດ້ເອົາລົງໄວ້ປະ ພໍຈີເພິ່ນນັ້ນແຫຼະ ໝົດເດ້ ແມ່ນ ຂີ້ບາບລາວໂຕມົດແດງນີ້ກໍພໍແຮງ ພີ່ນ້ອງເອີຍ ຊ່າງນີ້ກໍເນາະ ແດງຫຼາຍຄືຫຍັງ ເຕັມໂຕແລ້ວແດງໝົດ ລາວ ເພາະວ່າເງິນລາວຊື້ນ້ຳມັນມາກໍຍັງບໍ່ໄດ້ໃຫ້ລາວເລີຍເນາະ ເພາະວ່ານີ້ກໍພີ່ນ້ອງເອີຍ ມີແຕ່ບ່າວນຸ່ງໃຫ້ຄ່າແປງຈັກຫັ້ນ ແລະ ຄຳລາວບໍ່ມາກໍແມ່ນຊິຝາກເມືອນຳບ່າວນຸ່ງກໍໄດ້ ໂດຍ ຟັງເບິ່ງ ເຈົ້າເພິ່ນຈັກໃຫ້ເພິ່ນແລ້ວ ຄຳລາວບໍ່ມາເນາະ ໄປຈັກລາວກໍໄປແປງບໍ່ໄດ້ ບໍ່ໄດ້ ໄລ່ຢູ່ໂຕໜຶ່ງ ໂຕໜຶ່ງບໍ່ໄດ້ອີກ ມັນເປັນສອງບ່ອນລາວ. ໃຫ້ລາວກໍ 2 ແສນ 2 3 ແສນ. ເມື່ອວານນີ້ລາວອັນ ຢືມຈັກອ້າຍມາລາວ. ອໍ ມີແຕ່ເບິ່ງເຄຍກ່ອນ ແລ້ວກັບກະບະເນາະ. ໂອ້ ເມື່ອຍເດ້ພີ່ນ້ອງ ປ່າໄມ້ ໃຜບໍ່ເຊື່ອລອງເບິ່ງໂລດພີ່ນ້ອງເອີຍເນາະ. ໃຜເວົ້າວ່າງ່າຍໆນະ ບໍ່ມີຫຍັງງ່າຍດອກພີ່ນ້ອງ ແຮງອັນຕະລາຍ ແຮງເມື່ອຍ ເລື່ອງປ່າໄມ້ປ່າຕອກ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າໂອເຄລະ ທາງບ່າວຍາວກະຈະໄດ້ຈົບຄລິບ ປິດຄລິບກ່ອນພີ່ນ້ອງເອີຍເນາະ. ກ່ອນອື່ນກະນີ້ແຫຼະພີ່ນ້ອງເອີຍ ເງິນນຳບ່າວຍາວພີ່ນ້ອງເອີຍເນາະ ຖືວ່າງົບທີ່ຈະເຮັດຫຍັງແມ່ນເບິດແລ້ວເດີພີ່ນ້ອງເດີ ຕອນນີ້ເນາະ. ໂດຍ. ບໍ່ມີແລ້ວພີ່ນ້ອງເອີຍ ມີແຕ່ວ່າ ຖ້າພໍ່ແມ່ພີ່ນ້ອງເພິ່ນຢາກຊ່ອຍເພີ່ມເຕີມເນາະ ຜູ້ໃຫຍ່ໃຈດີຢາກຊ່ອຍເພີ່ມເຕີມ ສົ່ງມາສອບຖາມອີກກໍໄດ້ ຫຼືວ່າສະດວກທາງບ່າວນົງກໍສົ່ງຫາບ່າວນົງກໍໄດ້ພີ່ນ້ອງເອີຍເນາະ. ແລ້ວບ່າວນົງຊິມາປະສານງານຕໍ່ເນາະພີ່ນ້ອງເອີຍ ເພາະວ່າເຮົາກໍຢາກຊ່ອຍນ້ອງເພິ່ນໃຫ້ສຳເລັດພີ່ນ້ອງເນາະ ກໍຄືພະຍາຍາມເດ້ພີ່ນ້ອງ ພະຍາຍາມສຸດໆເນາະ. ໂດຍ. ຖືວ່າເຮົາກໍຢາກເຮັດໃຫ້ມັນແລ້ວມັນທົ່ວພີ່ນ້ອງເອີຍ. ຢາກໄປຊ່ອຍຜູ້ເພິ່ນຍັງ ຜູ້ເພິ່ນທຸກຍາກລຳບາກຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ນັ້ນແຫຼະພີ່ນ້ອງເດີ ກໍມີແຕ່ວ່າສຳລັບຄລິບນີ້ກໍເງິນເຮົາຈ່າຍຄ່າກາເຟໄປເປັນຈຳນວນ 1 ລ້ານກີບພີ່ນ້ອງ ລາວເວົ້າ 5 ແສນເນາະ ແຕ່ວ່າທາງບ່າວຍາວພໍດີວ່າສະເໜີໃຫ້ ລາວມີນ້ຳໃຈ ເຮົາກໍເລີຍມີນ້ຳໃຈຕອບລາວໃຫ້ລາວລ້ານໜຶ່ງພີ່ນ້ອງເນາະ. ເພາະວ່າເອົາຫຼັກໆຈິງໆນະ ເພິ່ນເວົ້າ 10 ລ້ານ ເຮົາກໍຈຳເປັນຕ້ອງໄດ້ຈ່າຍ ແມ່ນ ພີ່ນ້ອງເນາະ ເພາະມັນເປັນສິດທິຂອງເພິ່ນ ເພາະວ່າເພິ່ນບໍ່ຢາກໃຫ້ມັນລົງແຕ່ຕອນແລກຢູ່ແລ້ວ ບໍ່ຢາກໃຫ້ມັນຖືກແຕ່ຕອນແລກຢູ່ແລ້ວເນາະ. ເອົາ ມີແຕ່ແນວນັ້ນເດີຫຼ້າເດີ ມີແຕ່ວ່າຢາກໃຫ້ເຈົ້ານີ້ຂອບບຸນຂອບຄຸນທາງເງິນພະອາຈານເນາະ ອີ່ຫຼ້າເວົ້າຂອບບຸນຂອບຄຸນເພິ່ນແດ່ ບໍ່ຕ້ອງວ່າບໍ່ຂອບໃຈເດີ ເພາະວ່າເຮົາເປັນລູກເດັກນ້ອຍເນາະ. ອີ່ຫຼ້າເວົ້າເລີຍ. ຂອບຄຸນ ກໍຂໍຂອບໃຈທາງພະອາຈານ ຂອບບຸນຂອບຄຸນເດີ ຂໍໃຫ້ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາແດ່ເດີ ສາທຸ. ສາທຸ. ໄປຊະພີ່ນ້ອງເອີຍເນາະ ທາງບ່າວຍາວເນາະ ພີ່ນ້ອງເອີຍ ກໍຈະໄດ້ຂອບບຸນຂອບຄຸນແທນນ້ອງເພິ່ນຄືກັນເນາະ ຂອບບຸນຂອບຄຸນທາງພະອາຈານຫຼາຍໆເດີເນາະ ນະມັດສະການເນາະ ກະຂໍໃຫ້ພະອາຈານຈົ່ງມີສຸຂະພາບຮ່າງກາຍແຂງແຮງເດີເນາະ ຄວາມເຈັບບໍ່ໃຫ້ໄດ້ເນາະ ຂອບບຸນຂອບຄຸນຫຼາຍໆທີ່ຍື່ນມືເຂົ້າມາຊ່ອຍນ້ອງເພິ່ນ ກະຂອບບຸນຂອບຄຸນທັງ FC ເບິດຄູ່ສູ່ສູ່ຄົນ ແລະ ຜູ້ໃຫຍ່ໃຈດີທຸກໆທ່ານທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວ ແລ້ວກະລຸ້ນເນາະ ສິ່ງໃດທີ່ມັນເປັນຜິດພາດກໍໃຫ້ໂອກາດກັນເດີພີ່ນ້ອງເດີເນາະ ມັນບໍ່ມີໃຜທີ່ຊິບໍ່ຜິດພາດໃນຊີວິດພີ່ນ້ອງ ທຸກຄົນຕ້ອງມີ ຂຶ້ນຢູ່ວ່າມັນຊິໜັກຫຼືຊິເບົາເນາະ. ເອົາ ນີ້ແຫຼະກໍຝາກຊ່ອຍກົດໄລກົດແຊໃຫ້ທາງຊ່ອງ YouTube ຂອງບ່າວຍາວນ້ອຍໆເນາະ ຮັກບ່າວຍາວນ້ອຍໆ ແຕ່ຂໍໃຫ້ຮັກກັນດົນນານໆເດີພີ່ນ້ອງເດີ ຂອບຄຸນຂອບຄຸນຫຼາຍໆທີ່ເຂົ້າມາສະໜັບສະໜູນ ແລະກໍບໍ່ຂ້າມໂຄສະນາຊ່ອງ YouTube ຂອງບ່າວຍາວເນາະ. ສຳລັບຄລິບນີ້ທາງໝູ່ເຮົາກໍຈະໄດ້ຖ້າເບິ່ງຊ່າງ ຄຳຊ່າງບໍ່ມາກໍແມ່ນໄປຫານ້ອງເດີມ ແລ້ວກໍເມືອເລີຍເນາະ ສ່ວນເງິນແລ້ວກໍຊິຝາກໃຫ້ທາງບ່າວນົງ ແລ້ວກໍແມ່ນຈົບພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ໄປແລ້ວ ບາຍບາຍ ສະບາຍດີເດີ. ສະບາຍດີ.